ນຢາກໃຫ້ເອົາໃຈໃສ່ແທ້ໆເນາະ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນ ວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້, ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ. ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ.